ແຫກແບບນີ້ ແລ້ວເຂົາເຈົ້າກໍໃສ່ ແລ້ວເຂົາເຈົ້ານອນ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈແກ່ບ່າວເຕີມຄົນດອຍເນາະພີ່ນ້ອງ. ກະສຳລັບວິດີໂອນີ້ນະ ເຮົາກະຢາກໄປກ່ຽວເຂົ້າ ຫຼືວ່າໄປຮູດເຂົ້າຄືເກົ່ານະທຸກຄົນເອີຍ. ພາບບັນຍາກາດໃນມື້ນີ້ກໍເປັນຝົນຕົກເລີຍທຸກຄົນ. ດຽວນີ້ເຮົາກໍເຂົ້າເດືອນ 12 ແລ້ວເດີ. ພາບບັນຍາກາດກໍຍາມໜາວແດ່ນະ. ກ່ອນທີ່ເຮົາຈະໄປຮູດເຂົ້າກໍຕ້ອງມີໝວກນີ້ ແບບນີ້ເຮົາປ້ອງກັນບໍ່ໃຫ້ປຽກຫົວ ແລະ ມີເສື້ອກັນຝົນນີ້ບໍ່ໃຫ້ປຽກໂຕນະທຸກຄົນ. ຖ້າປຽກຫົວປຽກໂຕມັນຄືຊິໜາວນະ ເຮົາເຮັດວຽກມັນບໍ່ດົນນະ. ເສັ້ນທາງນີ້ໂຄດຍາກອີ່ຫຼີໃດ໋. ໂອ້ ສຳພໍທີ່ຊາວບ້ານເຂົາເຈົ້າເອົາມາເຂົ້າແຕ່ລະເທື່ອນະ. ຖ້າເວລາເດີນນີ້ເຮົາຕ້ອງລະມັດລະວັງ ຖ້າບໍ່ລະມັດລະວັງ ຖ້າເກີດພາດຂຶ້ນມານີ້ ໂອ້ ຕົກພຸ້ນເລີຍ ເພາະວ່າມັນເຫວເດ້. ເຂົາເຈົ້າຊອກຫາທາງໄປກິນ ມີແຕ່ໃນບໍລິເວນນີ້ແຫຼະທຸກຄົນທີ່ສາມາດໄປໄດ້ນະ. ກາຍນັ້ນກະບໍ່ສາມາດໄປໄດ້ນະທຸກຄົນ. ນີ້ກໍເປັນເສັ້ນທາງທີ່ຊາວບ້ານເຂົາເຈົ້າໄປເອົາເຂົ້າ ຫຼືໄປເຮັດສວນແຕ່ລະເທື່ອນະ. ຖ້າຍາມແດດກໍຍັງໄຄ ແຕ່ວ່າຍາມຝົນຕົກນີ້ ຖືວ່າມັນໂຫດມາກເລີຍທຸກຄົນເອີຍ. ນີ້ເສັ້ນທາງນີ້ ເຫັນບໍ່ ຢູ່ລຸ່ມແມ່ນ ຢູ່ບ່ອນມັນພຽງ ໂຕນີ້ມັນເຫວນະ. ເຂົາເຈົ້າທາງສວນທາງໄຮ່ ເຂົາເຈົ້າທາງຕາມນີ້ແຫຼະທຸກຄົນ. ນີ້ກະຊາວບ້ານເຂົາເຈົ້າຫັ້ນ ທາງຫັ້ນ ປະມານເດືອນ 10 ເດືອນ 9 ພຸ້ນໃດ໋ ຕອນເວລາຍັງບໍ່ທັນເກັບກ່ຽວນະທຸກຄົນ ທີ່ເຂົາເຈົ້າຖາງປ່ານະ. ເຂົາເຈົ້າຢາກເຮັດສວນປູກໝາກພິກ ຫຼືວ່າປູກໝາກແຕງ. ຜູ້ທີ່ສູບຢາ ເຂົາເຈົ້າກໍປູກຢານະ ຢາທີ່ພີ່ນ້ອງເຂົາເຄີຍເຫັນແຫຼະ ສິນຄ້າຂອງຊາວບ້ານໃນເຂດນີ້ນະທຸກຄົນ. ແຕ່ເນື່ອງຈາກວ່າຫັ້ນ ຝົນຕົກ ກໍເລີຍເຂົາເຈົ້າກໍບໍ່ໄດ້ຈູດນະ. ກໍເບິ່ງໃບ ຫຼືວ່າອີ່ຫຍັງຕ່າງໆ ງ່າໄມ້ອີ່ຫຍັງຕ່າງໆ ໂຕມັນນ້ອຍມັນເປື່ອຍໝົດ. ຄວາມຫວັງຂອງຊາວບ້ານນີ້ ເຂົາເຈົ້າຖາງເດືອນ 9 ເດືອນ 10 ເຂົາເຈົ້າໄດ້ຈູດ ແລະ ເຂົາເຈົ້າກໍໄດ້ປູກປະມານເດືອນ 10 11 ຫັ້ນ. ແຕ່ວ່າເນື່ອງຈາກວ່າປີນີ້ກະຝົນຕົກຫຼາຍ ກໍເລີຍຊາວບ້ານເຂົາເຈົ້າກໍບໍ່ມີຄວາມຫວັງທີ່ຈະໄດ້ສວນນະ. ນີ້ກໍຈະເປັນຖຽງຂອງຊາວບ້ານ. ປາດໂທ້ ຟືນບັກຫຼາຍໆນະທຸກຄົນ. ບໍ່ມີຜູ້ໃດຍັງຢູ່ຖຽງເລີຍເດ້. ນີ້ແຫຼະ ປາດໂທ້ ແບບນີ້ນະ ທີ່ເຂົາເຈົ້າຕາກເຂົ້າ ເພາະວ່າເຂົ້າມັນປຽກໝົດນະທຸກຄົນ. ຖ້າຊາວບ້ານບໍ່ຕາກນີ້ ເຂົ້າໂຕນີ້ມັນແຕກອອກເດ້ ຈະເປັນກົກຄືເກົ່ານະ. ກໍເລີຍຫັ້ນເຮົາໃຊ້ການບໍ່ໄດ້ ໃຫ້ມັນແຫ້ງແບບນີ້ ແລ້ວເຂົາເຈົ້າກໍໃສ່ກະສອບແບບນັ້ນ. ເບິ່ງນີ້ ກະສອບເຂົ້າໂຕມັນແຫ້ງແລ້ວເດ້. ນີ້ກໍເປັນຈຸດທີ່ເຂົາເຈົ້ານອນ ເພາະວ່າເພື່ອບໍ່ໃຫ້ອັນໄຟໂຕນີ້ມັນດັບນະ ຕະຫຼອດ 24 ຊົ່ວໂມງ ໃຫ້ມັນເປັນແບບນີ້ນະ ເພື່ອເຂົ້າຂອງເຂົາເຈົ້າໃຫ້ມັນແຫ້ງນະ. ລົມແຮງຂະໜາດເລີຍທຸກຄົນ. ແລະເຮົາກໍບໍ່ຮູ້ອັນຈຸດໃດທີ່ໄຮ່ທີ່ເຮົາຢາກໄປກ່ຽວເຂົ້າ ຫຼືວ່າຢາກໄປຮູດຢູ່ນີ້ນະ. ບັນສວນ ເອເບີໂຈ ເອເບີເຈ ນີ້ ໂອ້ ເຊນະ ເຊນະ ອັນຍາສັດ ຕະມາເລັມຍັງ ໄກລກຶງ ຣິງກັນ ແລໂນ ຣິງກັນ ປະນະຍະ ໂອ້ ຕຣາກອມເລີຍ. ໂອ້ ທຸກຄົນ ເຮົາຈະກິນນີ້ເດ້ ເຂົ້າດຳນີ້ນະທຸກຄົນເອີຍ. ມັນໃຊ່ໄງເດຍຍາສັດ. ໜ້າຕາປວດເອົາກິນເດີ ໄມ້ປວດ. ເພາະວ່ານີ້ແຫຼະ ອັນ ເຝົ້າເຂົ້າບາງຢ່າງນະ ຄືນີ້ ຕາກເຂົ້າ ແລະ ອັນ ດູແລເຂົ້າແບບນັ້ນນະ. ເບິ່ງກ່ອນ ໄປເບິ່ງນີ້. ໂອ້ ຢາກເຕັມກະເຈາະແລ້ວເນາະ. ອັນເຊຍກະ ອັນເຊຍກະເຮືອຢູ່ໄປບ່ອນ ໃບມູນເດີ. ສະແດງວ່າເຮົາກໍໄປກໍບໍ່ ມັນບໍ່ຊ່ວຍປານໃດເນາະ. ສະແດງວ່າ ແລະ ມາຕຸເລຍ ຫຼືກໍປ້ອນໃຫ້ມັນກິນ ເບິ່ງກະເຮືອຍະບ່ອນ. ຕຸເລຍງ່າຍ ໃຄເພິ່ນບໍ່ຫາຈ່າຍຕິ ນີ້ມາປາກກໍບໍ່ຫາເຮືອ ບໍ່ຫາຈ່າຍ ແນ່ງ່າຍເຕາະ ບໍ່ໃຄບໍ່ຫາຈ່າຍ ແນ່ລິງຕິ ມາໃໝ່ບໍ່ຈອດນີ້ບໍ່ກະເປົາ ກິແມ່ດາຕິງ ກໍໄປເຕັງ ມາເຕັງລະມະນະອັນ. ໂອເຄ ເບິ່ງ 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 ເບິ່ງນີ້ ເຂົາເຈົ້າປະແລ້ວນີ້ນະ. ເອີຍ ທຸກຄົນເອີຍ ນີ້ເຂົາເຈົ້າປະແລ້ວນີ້. ໂອ້ ເບິ່ງນີ້ ບໍ່ປະເດີ ບໍ່ປະເດີ. ນີ້ ທາງຫຼັງນີ້ເດີ ທາງຫຼັງນີ້ເດີ. ຢ່າແມ່ນເດີ ລຳລອຍເດີ. ໂອ້ ຈົນຈັບເຂົ້າບໍ່ໄດ້ນະທຸກຄົນເອີຍ ໜາວ. ຍັງບໍ່ທັນຮູດ ແຕ່ວ່າໜາວເລີຍ. ມາກະເດືອກເກີ ໂອ້ ເອ້ ໄມ່ທັນໄດ້ສັດເລີຍນະ. ເອ້ ນຳມາ ປັນຢາ. ກິນເລີຍໄປປັນ ມັນງຽກ. ກິນໄມ່ຈອນຕຳໄມ. ກິນກູຈອນກະ. ເລະນັງໄມ່ສັດ. ໄລ່ ກິນມາບໍ່. ງຽກນັກ. ໂອ້ ເພິ່ນກັບແລ້ວນະ ຝົນຕົກ ມັນໜາວ ແຕ່ເພິ່ນບໍ່ຂູດແລ້ວໄດ໋. ກິນນຳນະຫານັງສັດຫັ້ນກະ ຫຼັງຫາແລ້ວມາເຈີເຕີ. ກິນນຳໄດ້ລະບໍ່ມີຈອນ ຈັງມີກູອັນ ເກະໜູ. ນີ້ແຫຼະ ຄືຊາດມາອັນນັ້ນກໍ ອັນຢຽບໄປຍາຕຽງ ຄືກວນແປງອະກັນ. ໂອເຄ ໂອເຄ ນີ້ ເບິ່ງ ຢາກຈະແຕກແລ້ວນະທຸກຄົນນີ້ ເຫັນບໍ່? ຢາກຈະແຕກໂຕຕາຂອງມັນນີ້ ເຫັນບໍ່? ຢາກແຕກແລ້ວ. ຖ້າບໍ່ນີ້ຝົນຕົກນີ້ ສົມຄວນເຮົາຕ້ອງພັກເນາະທຸກຄົນ ເພາະວ່າໜາວລຳບາກ ແລະ ເຂົ້າຂອງເຮົາກໍມັນບໍ່ແຫ້ງນະ ມັນຍາກ ເຮົາຕ້ອງຕາກແດ່ນະ. ແຕ່ວ່າເນື່ອງຈາກວ່າຕາມແຖວເບິ່ງຝົນຟ້າອາກາດນີ້ ອາທິດນີ້ກໍຍັງບໍ່ເຊົາຝົນຕົກກໍເລີຍຫັ້ນ ຊາວບ້ານເຂົາເຈົ້າກໍຕ້ອງລຸຍ ຝົນຕົກກໍລຸຍ ໃສ່ເສື້ອກັນຝົນແບບນີ້ນະ ເພື່ອບໍ່ໃຫ້ໜາວ. ກໍຄືເຮົາມີກັນນັອກໄວ້ ເພື່ອບໍ່ໃຫ້ປຽກຫົວ. ເອົາ ທຸກຄົນ ສຳລັບຄລິບວິດີໂອນີ້ກະບ່າວເຕີມຢາກຝາກໃຫ້ພີ່ນ້ອງ ຝາກໃຫ້ພີ່ນ້ອງກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມບ່າວເຕີມແດ່ເດີ ເພື່ອບ່າວເຕີມມີກຳລັງໃຈໃນການອັບເດດຄລິບໃໝ່ໆນະທຸກຄົນ. ໂອເຄ ລາກ່ອນ ເຈີກັນໃໝ່ຄລິບໜ້າ ບາຍບາຍ.